ສະບາຍດີທ່ານຜູ້ຊົມທີ່ຮັກແພງທຸກທ່ານ, ພົບກັບຂ້າພະເຈົ້າອີກຄັ້ງເນາະ ອາກົງເນາະ ຊ່ອງອາກົງ Channel. ມື້ນີ້ຈະນຳສະເໜີກ່ຽວກັບການຖອນບິດຄອຍເຂົ້າບັນຊີທະນາຄານເນາະ. ເລີ່ມກັນເລີຍເນາະ. ນີ້ລັອກອິນເຂົ້າເວັບໄຊ BX ແລ້ວເນາະ. ຕອນນີ້ມີບິດຄອຍຢູ່ປະມານເທົ່ານີ້. ຖອນເນາະ ຖອນອອກມາ ມີເງິນບາດເຫຼືອຢູ່ໃນກະເປົາເທົ່ານີ້. ເວລາຖອນແລ້ວມັນກໍຈະແປງຈາກເງິນບິດຄອຍມາເປັນເງິນບາດນີ້ເນາະ. ເລີ່ມກັນເລີຍເນາະ. ເລືອກເທຣດດິ້ງເນາະ ເທຣດດິ້ງນີ້ເນາະ ແລ້ວກໍມາເລືອກສະກຸນເງິນນີ້ເນາະ ໄທບາດກັບບິດຄອຍນີ້ເນາະ ແລ້ວກໍມາເລືອກເຊລອໍເດີນີ້ ກໍຂາຍໝົດເລີຍເນາະ. ຂາຍໝົດ ເງິນເທົ່ານີ້ ໃສ່ລະຫັດ ຊຶ່ງວ່າ 0.66 ປາຍນີ້ ມັນຖືກຢູ່ 1,400 ປາຍບາດນີ້ເນາະ. ຕ້ອງໃສ່ຕົວນີ້ ໃສ່ two factor ເນາະ two factor 953696 ກໍ create order ເນາະ. ມັນກໍຈະບອກຕາມນີ້ ເຮົາຂາຍບິດຄອຍໄປເທົ່ານີ້ ຈະໄດ້ເງິນບາດມາເທົ່ານີ້ເນາະ. ຄອນເຟີມເລີຍເນາະ ຈະແຈ້ງມາວ່າສຳເລັດແລ້ວເນາະ. ນີ້ເນາະ ມາເບິ່ງວ່າມັນຈະມີອໍເດີເຮົາຂຶ້ນມາບໍ່. ຮຽບຮ້ອຍເນາະ ເຂົ້າມານີ້ຮຽບຮ້ອຍລະ ກໍຈະແຈ້ງມາວ່າເຮົາຂາຍຮຽບຮ້ອຍລະ. ນີ້ ໃນ 1,400 ນີ້ເນາະ ນີ້ແມ່ນຄ່າທຳນຽມມັນຫັກໄປຕົວນີ້. ຕໍ່ໄປກໍຈະເປັນການໂອນເຂົ້າບັນຊີທະນາຄານເລີຍເນາະ. ເມື່ອກີ້ແມ່ນການແປງເງິນເນາະ ປ່ຽນເງິນຈາກບິດຄອຍເປັນເງິນບາດ. ບາດນີ້ກໍຊິໂອນເງິນເຂົ້າບັນຊີທະນາຄານເລີຍເນາະ. ມີເງິນຢູ່ເທົ່ານີ້ 1,400 ກວ່ານີ້ເນາະ. ເຂົ້າມາທີ່ My Fund ນີ້ເນາະ ແລ້ວກໍມາທີ່ Option ເບິ່ງນີ້ນີ້ ແລ້ວກໍກົດ Withdraw ນີ້ ວ່າຊິຖອນເທົ່າໃດນີ້. ຖອນໝົດຄືກັນເນາະ ຕ້ອງການເງິນດ່ວນຊ່ວງນີ້ ເສຍຄ່າທຳນຽມໄປ 30 ບາດເນາະ 1,400 ລະຫັດ two factor ຄືເກົ່າ. ແລ້ວກົດ Withdraw ໄດ້ເລີຍເນາະ. ກໍຈະບອກຢູ່ນີ້ເນາະ ເຮົາຈະໄດ້ຮັບແຈ້ງອີເມວເນາະ ເຂົ້າໄປເຊັກເບິ່ງອີເມວເນາະ ກໍຈະທຳການຢືນຢັນອີກບາດໜຶ່ງເນາະ. ເຂົ້າມາເຊັກເບິ່ງອີເມວ ມັນກໍຈະບອກຢູ່ນີ້ເນາະ ວ່າຖອນເທົ່າໃດເທົ່າໃດ ແລ້ວກໍໃຫ້ຢືນຢັນເນາະ ຢືນຢັນວ່າເຮົາໄດ້ຖອນແທ້ເນາະ. ກົດຢືນຢັນນີ້ເນາະ ກໍວ່າເປັນອັນຮຽບຮ້ອຍເນາະ ບາດນີ້ເນາະ ກໍຈະບອກຢູ່ນີ້ເນາະ. ເຮົາກໍມີແຕ່ໄປເຊັກຢູ່ລະບົບບັນຊີທະນາຄານເອົາພຸ້ນແຫຼະ ເງິນບາດເຮົາກໍເຫຼືອສ່ຳນີ້ເນາະ. ອັນນີ້ກໍປະມານນີ້ເນາະ. ຂໍຂອບໃຈສຳລັບທຸກທ່ານເນາະ ທີ່ກົດໄລ ກົດແຊ ກົດ Subscribe ແລ້ວກໍກົດແຈ້ງເຕືອນເນາະ.